ໄດ້ເອົາຢູ່ແລ້ວ ພືດຫຍັງກໍຕ້ອງໄດ້ເອົາ. ສີດບຳລຸງຕ່າງຫາກ. ກັບມາຫາໂຕນີ້ອີກຄືເກົ່າເດີ ວຽນມາຫາໂຕ ມາໃນໃບນີ້ ໝໍນີ້ ຕົວຢ່າງເຮົາເອົານຳເພິ່ນໄປຕົ້ນໜຶ່ງ ເອົາມາປູກ ເຮົາຈະໄດ້ຢູ່ປະມານສາມຕົ້ນຫາຫ້າຫຼືຫົກເມັດ ໝໍເມັດໃນໃບນີ້. ສົມມຸດເຮົາໄດ້ຫົກຕົ້ນ ເຮົາກໍໄດ້ຢູ່ເທົ່າໃດ 30 ລ້ານ. ພຽງນີ້ເນາະ. ດິນນັ້ນກໍໄດ້ ແຄມຫ້ວຍກໍໄດ້ ແຄມເຊກໍໄດ້ຢູ່ ໄດ້ເບິດ ບໍ່ວ່າແຕ່ພຽງດອກ. ໃຜເປັນດິນພຽງກໍແຮ່ງດີ ເຮົາຊິເຮັດແບບຍົກລ່ອງ ຄັນດິນພຽງແບບຍົກລ່ອງສະໄຕມັນຕົ້ນ. ເອົາ ເວົ້າເລື່ອງຍົກລ່ອງບາດນີ້ ກ່ຽວມາຍົກລ່ອງ ບໍ່ໄດ້ແບບມັນເຮີ້ຍ. ເອົາ ເວົ້າເລື່ອງຍົກລ່ອງນີ້ ເຮົາຊິເຮັດແບບປູກອ້ອຍ ເພາະວ່າຂ້ອຍກໍປູກອ້ອຍມາແລ້ວ. ວິທີເອົາຫຍ້າປູກອ້ອຍເຮັດແນວໃດ? ເຮົາກໍເອົາຫຍ້າໃສ່ປຸຍເລີຍ ເຫັນບໍ່? ດຽວນີ້ມັນມີປູກອ້ອຍແທ້ເນາະ ມັນມີໃສ່ປຸຍ ເຮົາໃສ່ປຸຍເລີຍ ແບບໃສ່ປຸຍແລ້ວກໍເອົາຫຍ້າໄປພ້ອມເລີຍໂລດ. ອັນນີ້ວິທີທີ່ງ່າຍເດີ ແຕ່ວ່າຈຳນວນມັນຊິບໍ່ຫຼາຍເທົ່າຄືໂຕນີ້ ຈຳນວນປະລິມານມັນຊິບໍ່ຫຼາຍຄືໂຕນີ້ ເພາະມັນໄລຍະຫ່າງມັນແມັດ 60 ຫຼືແມັດ 70 ເພາະວ່າເຮົາຈະລົດນ້ອຍເຂົ້າລ່ອງ ລົດນ້ອຍ ລົດນ້ອຍໆ ຂະໜາດນ້ອຍເດ້ ຫຼືລົດໃຫຍ່ 95 ລົດ 95 ກໍຕ້ອງເອົາເຂົ້າລ່ອງກາງ. ອັນນີ້ວິທີແບບເອົາຫຍ້າແບບງ່າຍໆ ຕົວຢ່າງວ່າສອງຜົວເມຍເນາະ ມັນຍາກ ເຮົາໃຊ້ສູດຍົກລ່ອງ ມີແຕ່ຮ້ອງລົດໄຖມາເອົາ ມາໃສ່ປຸຍໃຫ້ແດ່ ມາເອົາຫຍ້າໃຫ້ແດ່ແລ້ວ ອັນນັ້ນ ອັນນີ້ວິທີແບບຈະໄດ້ຫຼາຍກໍໃຊ້ບົວລະບັດດ້ວຍສີມື ເຮັດບໍ່ຫຼາຍແຕ່ໄດ້ຫຼາຍ ເຮັດບໍ່ຫຼາຍແຕ່ໄດ້ຫຼາຍ. ໂຕນີ້ສຳຄັນເດ້ ເຮັດບໍ່ຫຼາຍແຕ່ໄດ້ຫຼາຍ. ມີຫຍັງຖາມອີກ? ຮະ? ໄດ້ໃສ່ປຸຍເນາະ ປຸຍໄດ້ໃສ່ ປາບໍ່ໄດ້ 50 ພຸ້ນ ປູກແລ້ວບໍ່ໄດ້ໃສ່ຮ່ອງ. ບາດນີ້ປຸຍນີ້ຄິດໄລ່ແນວໃດ? 50 ຄິດໄລ່ແນວໃດ? ເອົາຖາມແຕ່ລະຄົນ ວ່າແບບບໍ່ມີຮ່ອງໄດ້ ເອົາແບບເວລາຂຸດຂຸມ ເອົາຂຸດຂຸມເດ້ ແບບຂ້ອຍເວົ້ານີ້ ອັນນີ້ຂຸດຂຸມເດ້ນີ້ ແບບເວລາຂຶ້ນຂຸດຂຸມ ຂຸດຂຸມຍັງແນະນຳວ່າເຟືອງເດີ ເຟືອງ ມີເຟືອງຂີ້ງົວຂີ້ຄວາຍ ເອົາລົງຂຸມ ຄູນ 50 ຄູນ 50 ໂລດ ເລິກ 50 ໂລດ ຫຼືວ່າ 40 ກໍໄດ້ ແຕ່ບໍ່ຢາກໃຫ້ເອົາດິນລົງ ຍ້ອນຫຍັງ? ມັນຊິແໜ້ນ ເຟືອງຫຼາຍໆນີ້ມັນເປັນຝຸ່ນເດ້ ບໍ່ໃຫ້ຂຸມ ໃຫ້ຂຸມມັນອ່ອນໆ ນຸ້ມໆ ເວລາຝົນຕົກມາຈຸບ ມັນເປັນຝຸ່ນແບບນັ້ນ. ບາດນີ້ແຫຼະເຟືອງກໍຊິຫວງກັນແລ້ວບາດ. ໂອ້ ຊິຊື້ຫົວຂີ້ງົວ. ໃສ່ຝຸ່ນບໍ່? ຮະ? ໄດ້ໃສ່ຝຸ່ນຂີ້ງົວບໍ່? ບໍ່ແມ່ນວ່າໄດ້ໃສ່ຕາມເນາະ ເຮົາມີປຸຍໃສ່ແຕ່ປຸຍກໍໄດ້ ແຕ່ວ່າມັກຄັກແທ້ມັນຈະມີຝຸ່ນຄອກປະສົມກັບຝຸ່ນເຄມີແຫຼະມັນດີ ທຳມະຊາດ ປະສົມ ທຳມະຊາດ. ບໍ່ ປະສົມໂລດ ປະສົມໂລດ ມີຂີ້ງົວຂີ້ຄວາຍ ເຟືອງ ປຸຍເຄມີລົງນຳກັນນີ້ ສັບປວດໆ. ເຟືອງມີ ເຟືອງ ມັນບໍ່ຕ່າງກັບເວລາເຮັດນາ ເຮົາຫວ່ານ ເຮົາຊິເອົາກ້າ ເຮົາຊິກ້າກະຕ່າຍໃສ່ 46 ສູນ ຈ້ວງ ມັນກໍຕອດ ເອົາໄປດຳ. ບໍ່ ແມ່ນ ບໍ່ລູກ ລຳອັນດຽວກໍກະພຸກປ່າບໍ່? ຮະ? ລຳຫັ້ນ ແບບໃດ? ລຳອັນດຽວກໍກະພຸກປ່າ. ບໍ່ອັນດຽວ ຢ່າ ບໍ່ອັນດຽວເດີ ຢ່າລອຍ ຢ່າລອຍມາໃສ່ ເພາະມັນຊິມີ ມັນມີເຄື່ອງຢາມ. ຄືກັນບໍ່ຄື? ບໍ່ຄື. ໃບບໍ່ຄື. ຢ່າຄິດວ່າເອົາຫົວພຸກປ່າມາລອຍໃສ່ ຢ່າເຮັດເດັດຂາດ. ຢ່າຖາມມັນ. ຢ່າເຮັດເດັດຂາດ ເພາະມີເຄື່ອງ ຢ່າເຂົ້າຫົວມັນແລ້ວເນາະ. ມັນບໍ່ເອົາ ມັນມີເຄື່ອງຢາມ ມັນມີເຄື່ອງຢາມ ມັນລອຍມັນເດ້ງໂລດ. ບໍ່ໃຫ້ເຮັດ ຈະໄດ້ເສຍປຽບ. ຄົນໃຜຄົນມັນເນາະ. ຢ້ານເສຍປຽບເນາະ ບອກໄວ້ກ່ອນ. ມັນກະພຸກປ່າແລ້ວ. ໂອ້ຍ ກະດາດພົກນີ້ບໍ່ກ່ຽວແລ້ວ ຢ່າງນັ້ນມັນເກີດ. ມັນກໍ ເພິ່ນກໍຊິເບິ່ງວ່າຜູ້ນີ້ວ່າມັນ ວ່າເທື່ອມັນມີຕົວປົນນັ້ນເດ້ ປົນ ເພິ່ນກໍຮູ້ຈັກ. ໂອ້ ວ່າເປັນປົນຢູ່ໃນແຖວ ເປັນແຖວຢູ່ ຊິວ່າປົນບໍ່ນັ້ນ. ໂອ້ຍ ເວລາຖອກມັນກໍຮູ້ເນາະ ໂອ້ຍ ຖອກມັນກໍຕ້ອງຈັກ ນ້ອຍ ແນວຊິມາຂາຍເຂົາກໍຖອກ. ມາຮອດຂັ້ນນີ້ແຫຼະ ຖືວ່າໃຫ້ປະຊາຊົນຮູ້ ໃຫ້ປະຊາຊົນປູກເນາະ. ແມ່ນໆໆ. ໃຜປູກກໍບໍ່ຄຸ້ມ. ຄືປູກທຶນນີ້ເພິ່ນ ເລື່ອງອັນຫົວກະເດືອນ ເພິ່ນເອົາມາໃຫ້ຄົນລະໂຕນ ຄົນລະເຮັກຕາ ແຕ່ເວລາເກັບກ່ຽວປຶບ ເພິ່ນຈະສົ່ງເພິ່ນເດີ ສົ່ງຄືນເພິ່ນຄົນລະໂຕນຄືເກົ່າ. ບໍ່ ສົ່ງໃນເນາະ ສົ່ງໃນ ແຕ່ເຫຼືອຫັ້ນເດ້ ຂາຍ. ຂາຍໃຫ້ເພິ່ນ. ເຂົ້າໃຈແລ້ວ ແຕ່ບັດນີ້ ເຫຼືອນີ້ເຮົາກໍໄປຂະຫຍາຍພັນ. ເລີ່ມປູກແຕ່ເດືອນ ເລີ່ມປູກນັ້ນເດືອນ 4 ເດືອນ 5 ເດືອນ 6 ອີງຕາມຄວາມພ້ອມຂອງແຕ່ລະຄົນ. ເດືອນ 5 ຄ່ອຍໃກ້ຝົນຊິຕົກ. ແລ້ວຫົວນີ້ນີ້ ປີໜ້າເນາະ ເຮົາປູກເດືອນ 4 ກໍໄດ້ ຝົນມາຫາທີ່ເປັນຈ້າເຮັດໂລດ ໃຜມີລົດໄຖເນາະ ໃຜມີລົດໄຖ ເພາະວ່າຫົວນີ້ນີ້ ຫົວນີ້ນີ້ ມັນມີຂໍ້ດີຢູ່ ມັນວ່າ ເຮົາຖິ້ມໄວ້ຕາກແດດມັນຍັງບໍ່ຫ່ຽວ. ແມ່ນ. ຂໍ້ດີມັນໂຕນີ້ເດີ ມັນບໍ່ຄືມັນຕົ້ນ ມັນຕົ້ນນີ້ສຽບນີ້ປະມານ 20 ວັນນີ້ ຜົນອອກມາເຈົ້າຕຽມຕາຍເລີຍ ໂຕຕາຍໂຕບໍ່ຕາຍ ໂຕນີ້ນີ້ ໂອ້ຍ ຢາກລອດຄູ່ຫົວເດ້ ຫົວນີ້ເດ້. ຄິດວ່າມັນຢູ່ໃນປ່ານີ້ ມັນຫຼົ່ນລົງຕາມດິນຕາມຫຍັງ ມັນບໍ່ຕາຍງ່າຍໆ ຫົວນີ້. ຂໍ້ດີມັນໂຕນີ້ ເອົາເປັນຫົວມາແມ່ນບໍ່? ເປັນຫົວແລ້ວ ບໍ່ເອົາເປັນປ່ຽງເດ້. ເປັນຫົວມາ. ບໍ່ ຢ້ານວ່າເປັນໃນບໍ່ແມ່ນ? ບໍ່ ບໍ່ ມັນເວົ້າແບບອັນນີ້ເນາະ ກະນີ້ແຫຼະ ຕົ້ນຢູ່ໃນໃບນີ້ແຫຼະ ມາໃຫ້. ອັນນີ້ຫ້ອງໃນກໍໄດ້ ຫົວກໍໄດ້ ຫົວນ້ອຍ. ຫົວນ້ອຍ ຂໍອະນຸຍາດເຮົາສຳໂປມືສຳໂປຕີນ. ຫົວນ້ອຍ. ໝູບໍ່ກິນເນາະ. ຮະ? ໝູກໍບໍ່ກິນບໍ່? ໝູນີ້ບໍ່ຮູ້ເດີ ໝູນີ້ ແບ້ ມີແຕ່ແບ້ບໍ່ກິນໃບ ງົວຄວາຍບໍ່ກິນໃບ. ໂອເຄ. ໝູນີ້ເຂົາບໍ່ລໍ ໝູນີ້ບໍ່ເຫຼືອ. ມັນບໍ່ກິນນະ ໝູນີ້ບໍ່ກິນເນາະ. ດິບຍັງບໍ່ກິນຄືກັນໝູ. ມັນກະຊິຄັນຄືກັນກັບ ມີແຕ່ຄົນຕົ້ມໃຫ້ມັນກິນ. ຄັນຕົ້ມໃຫ້ມັນນີ້ບໍ່ຊາ. ມີແນວໃດຖາມອີກ ມີແນວໃດຖາມອີກນະ. ຄັນໝູໄປກິນຫົວນີ້ ຊອກຫາເງິນແທນ. ຖ້າວ່າເຮົາສັບຫັ້ນນະ ເວລາເຮົາຂຸດສັບເອົາບໍ່ ໂຕສັບຫົວມັນນະ. ເວລາຂຸດ ໂດຍ ໂດຍ. ເອົາ ກໍກົນແບບຄືກົນມັນຕົ້ນນີ້ແຫຼະ. ຢ້ານວ່າມີໂຕຖືກສຽມຖືກຫຍັງ. ກໍບໍ່ໃຫ້ຖືກເດ້ເນາະ. ບໍ່ຖືກກໍບໍ່ເປັນຫຍັງດອກ ແຕ່ວ່າກໍບໍ່ໃຫ້ຖືກແລ້ວ. ເລິກຕື້ນ ເລິກຕື້ນ. 50. 50 50 ຄູນ 50 ຫຼື 40 ຄູນ 40. ເລິກຫັ້ນ. ແມ່ນໆ. ເລິກກໍ 50 ຕ້ອງໄດ້ຂຸດຂຸມເນາະ. ບັດນີ້ ຫຼືວ່າອີກ ໂຕນີ້ເດີ ນີ້ໆ ໂຕນີ້ຫົວນີ້ ຫົວໃນໃບນີ້ ເຮົາບໍ່ຟ້າວເກັບ ອາຍຸມັນ 6 ເດືອນ ເຮົາບໍ່ຟ້າວເກັບກໍໄດ້. ເຮົາເກັບເອົາແຕ່ໝາກມັນໂຕນີ້ ເຮົາຖ້າເກັບເອົາລອບສອງ ເພາະຫຍັງ ເຮົາຊິມີຕົ້ນທຶນໃນການຂຸດຂຸມ ໃນການຍົກລ່ອງ ເຮົາຊິມີຕົ້ນທຶນ ບໍ່ຄືມັນຕົ້ນໃດ ມັນຕົ້ນເຈົ້າຕ້ອງໄດ້ຍົກລ່ອງ ກະຢາກຂຸດຂຸມ ກະຢາກຕ້ອງໄດ້ຂຸດທຸກປີ. ໝໍນີ້ບໍ່ ໝໍນີ້ຈົ່ງໄວ້ 2-3 ປີກໍໄດ້ ໄວ້ ໄງຜິດເນາະ. ແມ່ນ ເຮົາເກັບເອົາແຕ່ມານີ້ ຖ້າວ່າປີນີ້ເຮົາຍັງບໍ່ພ້ອມຂຸດເດີ ໂອ້ຍ ຄອບຄົວຍັງຫຍຸ້ງຍາກເນາະ ເຮົາຜົວເມຍຫຍຸ້ງຍາກ ກໍບໍ່ຟ້າວ ເຮົາກໍປະໄວ້ ບໍ່ເປັນຫຍັງ ເກັບນີ້ຂາຍ ເກັບໃນໝາກມັນເນາະ. ເກັບນີ້ຂາຍກ່ອນກໍໄດ້ ແລ້ວ ເກັບໃນໝາກ. ແລ້ວໃບມັນນີ້ບໍ່ຍຸບບໍ່ ຄືທຳມະຊາດ? ໃບມັນນີ້ຮອດວົງ ຮອດເວລາມັນຍຸບຫ່ຽວແລ້ວເຮົາຈະເກັບ ມັນບໍ່ໄດ້ຂຽວຢູ່ຕະຫຼອດໄດ໋ ແບບມັນຈະເປັນແບບຄືຫົວໝູປ່າເດີ ໝູປ່າມັນກໍຕາຍ ອາຍຸມັນ 5-6 ເດືອນມັນກໍຕາຍ. ບໍ່ຍາມ ມັນຈະມີຂໍ້ດີຢູ່ ມັນວ່າເຮົາຊິຖ້າເລືອກຂຸດປີໃດ. ເຮັດຮົ້ວເນາະ. ຮະ? ເຮັດຮົ້ວເຂົາແນ່. ໂອ້ຍ ເພິ່ນຈະເກັບ ເຂົາມີແຕ່ງົວເຂົາໄປຢຽບນັ້ນແຫຼະ. ບໍ່ ຄັນແປ້ບໍ່ເຮັດ ເວົ້າບໍ່ເຮັດງ່າຍ. ໂອ້ ວ່າໂຕນີ້ມັນແປ້ ມັນບໍ່ຊອບປານໃດດອກ. ມີແນວຖາມອີກ ມີແນວໃດ? ຮະ? ໂອ້ ມັນນ້ອຍໄປຊື້. ໂອ້ຍ ຍັງວ່າຊື້ເບິດ ຍັງວ່າຢູ່ ເອົາເບິດເດ້. ມັນບໍ່ເປັນຄືຫົວນ້ອຍຈ້ຳ. ເອົາ ເຂົ້າໃຈ ຫົວໃນໃບມັນຍັງນ້ອຍທີ່ສຸດກໍຫົວໃນໃບນີ້ແຫຼະ. ເອົາເນາະ. ລາຄາດຽວ ຫົວນ້ອຍຫົວໃຫຍ່ລາຄາດຽວ ຫົວນີ້ນ້ອຍສຸດກໍຄືຫົວຢູ່ໃບ ເອົາເບິດ. ແຕ່ວ່າຊື້ນີ້ຢູ່ຕະຫຼອດ. ຊື້ແລ້ວ ຊື້ຕະຫຼອດ. ຢ້ານວ່າປູກໄວ້ ໂອ້ຍ ບໍ່ໄດ້ຊື້ເດ້ປີນີ້ແລ້ວ. ບໍ່ແມ່ນແນວນັ້ນເດ້ ເຈົ້າຕ້ອງເຂົ້າໃຈວ່າ ຄືໃນບ້ານເຮົານີ້ ຕົວຢ່າງວ່າ ເອົາ 100 ຄົນຊະ 100 ຄົນ 100 ໂຕນ 100 ໂຕນ ມູນຄ່າມັນ 500 ລ້ານເດ້. ແຄ່ວ່າ 100 ຄົນເທົ່ານັ້ນ ມູນຄ່າຫົວນະ ມາໃຫ້ເຈົ້າ 500 ລ້ານ. ບັດແຕ່ລະບ້ານ ແຕ່ລະບ້ານ ແຕ່ລະບ້ານເດ້ ແລ້ວໃຜຊິໄປປະ ຄວາມໝາຍກໍຄືວ່າ ບໍ່ຕ້ອງຄິດ ຕ້ອງຄິດຄັກໆວ່າພັນມັນນີ້ ໂຕນ 500 ໂຕນ 5 ລ້ານ ແລ້ວມາໃຫ້ເພິ່ນນີ້ ສາມຄົນນີ້ 15 ລ້ານເດ້. ມັນໜ້ອຍບໍ່? ແມ່ນ. ເຂົາບໍ່ປະເດັດຂາດ. ເພິ່ນຊິໄປຖິ້ມຊື່ໆ. ໂອ້ ສົມມຸດໄດ້ 100 ຄົນໃນບ້ານນີ້ 500 ລ້ານທຶນ ສະເພາະທຶນຫົວມັນຊື່ໆ ເຂົາຕ້ອງມານຳເອົາແຫຼະ. ຕ້ອງ ໂອ້ຍ ຕ້ອງມາ ໄປຊິໄປຖິ້ມ ມັນກໍຊິບໍ່ມີ ບັດນີ້ມັນຊິໄປຈ່າຍໄປແຕ່ລະບ້ານ ເຈົ້າວ່າບໍ່ຈັກບ້ານ. ບໍ່ຮູ້ ສົມມຸດວ່າເຈົ້າຫຼັງຄານະໃຫ້ເຂົາປູກໄດ້ ຫຼືສອງຫຼັງຄາ ສາມຫຼັງຄາປູກໄດ້. ປູກໄດ້ເບິດ.